ອັນນີ້ຄັບພີ່ນ້ອງເນາະ ກະບ່າວຊີກະໄດ້ປຸງແລ້ວເນາະ ກະຍັງລໍຖ້າອັນນີ້ນ້ຳປາຮ້າເນາະ ນ້ຳປາແດກນັ້ນແຫຼະພີ່ນ້ອງ. ວ້າໂທ້ ຊີມເບິ່ງ ນີ້. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຍັງລໍຖ້າທີມງານເນາະ ທີມງານກະບໍ່ທັນມາພີ່ນ້ອງເອີຍເນາະ. ກະບ່າວຊີກະຊິໄດ້ອັນນີ້ພີ່ນ້ອງເອີຍ ບ່າວຊີກະຊິໄດ້ອັບເດດເນາະ ອັບເດດເຮັດກິນນີ້ແຫຼະພີ່ນ້ອງເນາະ. ກະຢູ່ປ່າຢູ່ດົງຄືເກົ່າພີ່ນ້ອງ ມື້ນີ້ກະເປັນມື້ທີສາມຄືເກົ່ານີ້ແຫຼະພີ່ນ້ອງເນາະ. ນີ້ພີ່ນ້ອງ ມື້ນີ້ກະບ່າວຊີກະຊິໄດ້ອັນນີ້ເຮັດລາບໝາກຈອງເນາະ. ກະອັນນີ້ເປັນຜັກ ອັນນີ້ຜັກບົ່ວ ແລ້ວກະມີຫົວ ອັນນີ້ເນາະ ຜັກບົ່ວ ຫົວຜັກທຽມນີ້ແຫຼະພີ່ນ້ອງ. ເຮົາບໍ່ມີເຄື່ອງປຸງເນາະ. ແລ້ວກະອັນນີ້ບ່າວຊີກະໄດ້ປອກອັນນີ້ໝາກຈອງແລ້ວໆເນາະ. ແລ້ວກະຍັງຊິອັນນີ້ພີ່ນ້ອງເອີຍ ຍັງຊິຕຳໝາກພິກນີ້ ນີ້ ມີມື້ນີ້ເມນູຕອນແລງເນາະ ກະຄືຕົ້ມປາເດ້ພີ່ນ້ອງເອີຍເນາະ. ຕົ້ມປາ ແລ້ວກະລາບໝາກຈອງເນາະ ເຮັດລາບໝາກຈອງນັ້ນແຫຼະ. ທີມງານບ່າວຊີກະບໍ່ທັນມາພີ່ນ້ອງເອີຍເນາະ. ອັນນີ້ກະເວລາກະປະມານ 3 ໂມງແລ້ວເດ້ 3 ໂມງ 4 ໂມງແລ້ວພີ່ນ້ອງເອີຍເນາະ. ກວ່າເຂົາເຈົ້າຊິມາ ແຕ່ປາບໍ່ຮູ້ວ່າຊິມາຫຼືບໍ່ເນາະ. ໃຊ້ຊີວິດຢູ່ທຳມະຊາດ ກະບັນຍາກາດກະດີພີ່ນ້ອງເອີຍ ແລ້ວກະມ່ວນຄັກ ຫາງ່າຍກິນງ່າຍເດີພີ່ນ້ອງເອີຍ ຢູ່ນີ້. ນີ້ກະຊິໄດ້ຕຳແຈ່ວນີ້ກະໄດ້ ອັນນີ້ຊິໄດ້ໃສ່ອັນນີ້ເນາະ ຕົ້ມ ນີ້ ເບິ່ງເອົາພີ່ນ້ອງ ຄົກສາກເຮົານີ້ ສະບາຍເນາະ ຢູ່ປ່າຢູ່ດົງນີ້. ອັນນີ້ຄັບພີ່ນ້ອງເນາະ ກະບ່າວຊີກະໄດ້ປຸງແລ້ວເນາະ ກະຍັງລໍຖ້າອັນນີ້ນ້ຳປາຮ້າເນາະ ນ້ຳປາແດກນັ້ນແຫຼະພີ່ນ້ອງ ປາແດກບ້ານເຮົານີ້ແຫຼະນີ້ ກະຍັງບໍ່ທັນໄດ້ໃສ່ເນາະ ເພາະວ່າຕອນນີ້ກະນ້ຳຍັງ ອັນນີ້ ນ້ຳປາແດກຍັງຮ້ອນເນາະພີ່ນ້ອງເນາະ ກະຊິໄດ້ຖ້າກ່ອນເນາະ. ຕອນນີ້ກະບ່າວຊີກະປຸງລຽບຮ້ອຍພີ່ນ້ອງເນາະ ກະມີຜັກບົ່ວ ຫົວຜັກທຽມແດ່ພີ່ນ້ອງເນາະ ແລ້ວກະມີໝາກພິກ ແລ້ວກະຕຳອັນນີ້ ປົ່ນປາບາງຢ່າງນີ້ພີ່ນ້ອງເນາະ ນີ້ ແຕ່ເນື້ອມັນແຫຼະ ກະໂຕອັນນີ້ກາງນີ້ກະບໍ່ເອົາເນາະ ນີ້. ໂອ້ຍ ໜ້າກິນບໍ່ທຸກຄົນນີ້ເນາະ ປຸງລຽບຮ້ອຍແລ້ວພີ່ນ້ອງເອີຍ. ນີ້ໄດ້ຖ້ວຍໃຫຍ່ເນາະ ຖ້ວຍບັກໃຫຍ່ນີ້ ພໍດີຄົບສີ່ຄົນເນາະ ພໍດີກິນ ພໍດີສ່ຳນີ້ເນາະ. ນີ້ແຫຼະພີ່ນ້ອງເອີຍ ນີ້. ນ້ຳປາແດກມັນຍັງຮ້ອນເນາະ ຖ້າມັນອັນນີ້ເຢັນໆຈັກໜ່ອຍເນາະ ມັນຍັງຮ້ອນຢູ່. ດີແລ້ວເນາະ. ກະດຽວບ່າວຊີກະຊິໄດ້ໃສ່ເນາະ ນີ້. ບໍ່ຮູ້ວ່າຊິນົວຫຼືບໍ່ເນາະພີ່ນ້ອງເອີຍ. ທີມງານບ່າວຊີກະບໍ່ທັນມາ ອັນນີ້ກະ 5 ໂມງເດ້. ນີ້ ປຸງແລ້ວເນາະ ຫຼາຍເຕີບພີ່ນ້ອງ. ນີ້ ວ້າໂທ້ ຊີມເບິ່ງ ນີ້. ລາບໝາກຈອງພີ່ນ້ອງນີ້. ແຊບໆ. ແລ້ວໆເນາະ ພີ່ນ້ອງເນາະ. ບ່າວຊີກະປຸງແລ້ວໆເນາະ. ມື້ນີ້ສະເພາະບ່າວຊີກະໄດ້ຖ້າເຂັມນີ້ແຫຼະເນາະ ເຝົ້າເຂັມບໍ່ໃຫ້ເຂົາເຈົ້າລັກເຄື່ອງນະເນາະ ເພາະວ່າມັນມີເຂົ້ານ້ຳຕຳປານະ. ເຄື່ອງທີມງານເຮົາກະມີຫຼາຍຢູ່ເນາະ ຢ້ານເຂົາລັກຂອງກິນແດ່ພີ່ນ້ອງ ກໍເລີຍບ່າວຊີກະຖ້າເນາະ ມາເຝົ້າເຂັມນີ້ແຫຼະ. ຕອນນີ້ກະທີມງານບ່າວຊີກະໄດ້ໄປຢາມມອງເນາະ ມອງເຂົາເຈົ້າໃສ່ວານນີ້ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຊິໝານຫຼືບໍ່ເນາະ. ເຂົາເຈົ້າກະມາແຕ່ເຊົ້ານະພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວກະໄດ້ໄປ ແລ້ວກະໄດ້ຖືເຂົ້າມານຳພີ່ນ້ອງ ແລ້ວກະມີນ້ຳກິນເນາະ. ເຂົາໄປຢາມພຸ້ນບ່ອນໄກໆແຫຼະພີ່ນ້ອງເອີຍເນາະ. ເຂດນີ້ກະບ່າວຊີຢູ່ນີ້ ເຂດບ້ານລະມອງ ແລ້ວກະຫ້ວຍອັນນີ້ເນາະພີ່ນ້ອງເນາະ ຫ້ວຍອິນດາກນີ້ແຫຼະພີ່ນ້ອງເນາະ. ກະເປັນອັນນີ້ ພູຫ້ວຍອິນດາກ ແລ້ວກະເຂດອັນນີ້ ທົ່ງແຕຈາກນີ້ແຫຼະພີ່ນ້ອງເນາະ ພູແຕຈາກນີ້ແຫຼະ. ກະບ່າວຊີກະໄດ້ຢູ່ຜູ້ດຽວຄືເກົ່າພີ່ນ້ອງ ໄດ້ຖ້າເຝົ້າເຂັມນີ້ແຫຼະພີ່ນ້ອງເນາະ. ຢ້ານເຂົາເຈົ້າມາລັກເຄື່ອງ ແລ້ວກະມາລັກຂອງກິນ. ເຂົ້າກິນເຮົານີ້ກະປະມານຍັງອີກຢ່າງ 3-4 ມື້ເນາະ ກະເບິດເນາະ. ຈົນກວ່າເຂົ້າເບິດແລ້ວກະຊິໄດ້ກັບບ້ານພີ່ນ້ອງ ເພາະວ່າແປ້ງນົວເກືອເຮົາກະໃກ້ເບິດແລ້ວໆ ພີ່ນ້ອງເນາະ. ເພາະວ່າເຮົາເຮັດກິນນີ້ກະຄືເນາະ ເຮົາມັກຕົ້ມນີ້ແຫຼະ ຕົ້ມປາ ຕົ້ມສົ້ມເນາະ ແລ້ວກະໄດ້ຕົ້ມຜັກຫຍ້າອານາງ ແລະ ຂອງທຳມະຊາດພີ່ນ້ອງເອີຍ. ກະຢູ່ນີ້ກະຄືຢູ່ປ່າເນາະ ທີ່ໄກຈາກໝູ່ບ້ານລະມອງ ໄກທີ່ສຸດພີ່ນ້ອງເອີຍເນາະ. ມາແຕ່ບ້ານລະມອງປະມານຮອດອັນນີ້ ເຂັມເຮົາຢູ່ນີ້ກະປະມານ 60-70 ຫຼັກນີ້ແຫຼະພີ່ນ້ອງ ໄກທີ່ສຸດເນາະ. ຍ້ອນວ່າມັນໄກນີ້ກະນີ້ເນາະ ຍ້ອນເຮົາໄປໄກນີ້ ເພາະວ່າມັນມີສັດຫຼາຍເດ້ພີ່ນ້ອງເອີຍເນາະ ບໍ່ວ່າຈະເປັນປູປານີ້ແຫຼະ ສັດຕ່າງໆນີ້ແຫຼະພີ່ນ້ອງເນາະ ກະຫຼາຍ ໄກຈາກໝູ່ບ້ານນີ້ແຫຼະພີ່ນ້ອງ. ແຕ່ລະອັນນີ້ບ່າວຊີກະບໍ່ໄດ້ປະໝາດເນາະ ຢູ່ປ່າຢູ່ດົງ ເຈົ້າຖິ່ນເຈົ້າຖານ ຢູ່ນີ້ກະມີແຕ່ອັນນີ້ຢູ່ປ່າຢູ່ດົງເນາະ ພາບບັນຍາກາດກະດີພີ່ນ້ອງເອີຍ. ຕື່ນເຊົ້າມານີ້ກະມີແຮງມີເຫື່ອເນາະ ບໍ່ຄືເຮົາຢູ່ບ້ານເນາະ ຫາຍໃຈຢູ່ບ້ານມີແຕ່ຂີ້ໄງ່ຂີ້ຝຸ່ນພີ່ນ້ອງ ກະຄືທາງບ້ານບ່າວຊີນີ້ແຫຼະ. ຢູ່ນີ້ຫາຍໃຈກະມີແຕ່ອັນນີ້ ພາບທຳມະຊາດ ບັນຍາກາດ ບັນຍາກາດກະດີຄັກພີ່ນ້ອງເອີຍ. ດຽວໄປຕິດຕາມອີກເນາະ ຖ້າທີມງານມາແລ້ວກະໄດ້ກິນເຂົ້າກິນນ້ຳເນາະພີ່ນ້ອງເນາະ. ດຽວໄປຕິດຕາມ ໄປຮັບໄປຊົມໄປເບິ່ງນຳກັນເດີພີ່ນ້ອງເນາະ. ບໍ່ຮູ້ວ່າອີກຍັງດົນປານສ່ຳໃດກະຊິໄດ້ກັບເນາະພີ່ນ້ອງເອີຍ ຍັງຫຼາຍມື້ເຕີບເນາະ ຕາມທີມງານເຮົາຕົກລົງ. ເອົ້າ ກະຊິໄດ້ປິດຄລິບກ່ອນເນາະພີ່ນ້ອງເນາະ ແລ້ວກະກິນເຂົ້າກິນນ້ຳ ແລ້ວກະບ່າວຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ວ່າວິຖີຊີວິດບ່າວຊີກະຢູ່ປ່າຢູ່ດົງເນາະ ມັນເປັນຈັ່ງໃດເນາະ. ພາບບັນຍາກາດກະດີເດ້ພີ່ນ້ອງເອີຍເນາະ ອາບນ້ຳກະເຢັນ ນ້ຳຫ້ວຍພີ່ນ້ອງເອີຍ ລົງຈັບປາກະໄດ້ພີ່ນ້ອງ ໃສ່ມອງກະຖືກນະເນາະ. ເອົ້າ ບໍ່ເວົ້າຫຼາຍເນາະ ກະຊິໄດ້ຖ້າທີມງານ 5 ໂມງແລ້ວເດ້ນີ້ 5 ໂມງ 6 ໂມງແລ້ວ ເຂົາເຈົ້າບໍ່ທັນມາເນາະ.